ຕ້ອນຮັບທ່ານເຂົ້າສູ່ການລາຍງານສົດຂ່າວພາກຄ່ຳໄລຍະທີ 2 ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ໄລຍະນີ້ໄປຕິດຕາມທີ່ຂ່າວຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ກ່າວໃນໂອກາດເຜີຍແຜ່ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ປີ 2026 ຫາ 2030 ກ່ຽວກັບຄາດໝາຍດ້ານວັດທະນະທຳສັງຄົມ ໂດຍຈະສູ້ຊົນສະເໜີມໍລະດົກວັດທະນະທຳນາມະທຳ ກໍຄືລາບ, ພິທີສູ່ຂວັນ, ປູ່ເຍີຍ່າເຍີ, ບຸນປີໃໝ່ລາວ, ເຂົ້າຕົ້ມ, ເຂົ້າຫຼາມ ເຂົ້າເປັນມໍລະດົກວັດທະນະທຳຂອງມວນມະນຸດ ແລະ ອີກຫຼາຍແຫ່ງ ໃຫ້ເປັນມໍລະດົກໂລກຈາກອົງການຢູເນສໂກ. ໃນໄລຍະ 5 ປີຕໍ່ໜ້າ 2026 ຫາ 2030 ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະສູ້ຊົນສະເໜີມໍລະດົກວັດທະນະທຳນາມະທຳ, ລາບ, ພິທີສູ່ຂວັນ, ປູ່ເຍີຍ່າເຍີ, ບຸນປີໃໝ່ລາວ, ເຂົ້າຕົ້ມ, ເຂົ້າຫຼາມ ເຂົ້າເປັນມໍລະດົກວັດທະນະທຳຂອງມວນມະນຸດ ແລະ ສູ້ຊົນສະເໜີແຫ່ງມໍລະດົກອຸທິຍານແຫ່ງຊາດນາກາຍ, ນ້ຳເທີນ, ເສົາຫີນຕັ້ງ ແຂວງຫົວພັນ ແລະ ທາດອີຮັງ ເປັນມໍລະດົກໂລກຈາກອົງການຢູເນສໂກ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໃຫ້ຮູ້ໃນໂອກາດເຜີຍແຜ່ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ຫາ 2030 ເມື່ອບໍ່ດົນນີ້ ກ່ຽວກັບຄາດໝາຍດ້ານວັດທະນະທຳສັງຄົມ ໂດຍຈະສູ້ຊົນສະເໜີມໍລະດົກວັດທະນະທຳນາມະທຳ, ລາບ, ພິທີສູ່ຂວັນ, ປູ່ເຍີຍ່າເຍີ, ບຸນປີໃໝ່ລາວ, ເຂົ້າຕົ້ມ, ເຂົ້າຫຼາມ ເຂົ້າເປັນມໍລະດົກວັດທະນະທຳຂອງມວນມະນຸດ ແລະ ສູ້ຊົນສະເໜີແຫ່ງມໍລະດົກອຸທິຍານແຫ່ງຊາດນາກາຍ, ນ້ຳເທີນ, ເສົາຫີນຕັ້ງ ແຂວງຫົວພັນ ແລະ ທາດອີຮັງ ເປັນມໍລະດົກຈາກອົງການຢູເນສໂກ. ພ້ອມນີ້ຈະສູ້ຊົນເຮັດໃຫ້ອັດຕາເຂົ້າຮຽນຂອງເດັກອາຍຸ 5 ປີ ບັນລຸໄດ້ 90 ສ່ວນຮ້ອຍ, ອັດຕາປະລະການຮຽນຂອງນັກຮຽນຊັ້ນມັດທະຍົມຕອນຕົ້ນບໍ່ໃຫ້ເກີນ 8 ສ່ວນຮ້ອຍ, ຈຳນວນນັກສຶກສາທີ່ຮຽນຈົບອາຊີວະສຶກສາ ແລະ ອົບຮົມວິຊາຊີບຕາມຫຼັກສູດທາງການໃຫ້ບັນລຸ 50,000 ຄົນ, ສູ້ຊົນເຮັດໃຫ້ອັດຕາການຕາຍຂອງເດັກນ້ອຍເກີດໃໝ່ໃຫ້ຕ່ຳກວ່າ 10 ສ່ວນພັນຄົນເດັກນ້ອຍເກີດມີຊີວິດ, ອັດຕາການຕາຍຂອງເດັກນ້ອຍລຸ່ມ 5 ປີໃຫ້ຕ່ຳກວ່າ 25 ສ່ວນພັນຄົນເດັກນ້ອຍເກີດມີຊີວິດ, ສູ້ຊົນພັດທະນາສີມືແຮງງານໃຫ້ໄດ້ 650,000 ຄົນ ແລະ ການຈັດຫາວຽກເຮັດງານທຳໃຫ້ສູ່ຕະຫຼາດແຮງງານພາຍໃນ ແລະ ຕ່າງປະເທດໃຫ້ໄດ້ 411,000 ຄົນ, ສູ້ຊົນເຮັດໃຫ້ອັດຕາຄວາມທຸກຍາກຫຼຸດລົງຍັງເຫຼືອຕົວເລກໜຶ່ງ, ສ້າງຄອບຄົວພົ້ນທຸກໃຫ້ໄດ້ຫຼາຍກວ່າ 100,000 ຄອບຄົວ, ຫຼຸດຜ່ອນອັດຕາເດັກນ້ອຍລຸ່ມ 5 ປີທີ່ຂາດສານອາຫານກະທັນຫັນ, ຈ່ອຍຜອມ ໃຫ້ຍັງເຫຼືອ 5 ສ່ວນຮ້ອຍຂອງປະຊາກອນເປົ້າໝາຍ. ຄາດໝາຍດ້ານສິ່ງແວດລ້ອມ ຈະສູ້ຊົນເຮັດໃຫ້ເນື້ອທີ່ປົກຫຸ້ມປ່າໄມ້ບັນລຸ 70 ສ່ວນຮ້ອຍຂອງເນື້ອທີ່ດິນທົ່ວປະເທດ, ສູ້ຊົນຂຶ້ນທະບຽນອອກໃບຕາດິນຢູ່ນອກເຂດທີ່ດິນປ່າໄມ້ທີ່ຍັງບໍ່ທັນສຳເລັດໃຫ້ໄດ້ 150,000 ຕອນ, ຫຼຸດຜ່ອນການປ່ອຍ ແລະ ເພີ່ມການດູດຊັບທາດອາຍເຮືອນແກ້ວໃຫ້ໄດ້ 60 ສ່ວນຮ້ອຍ ທຽບໃສ່ລະດັບການປ່ອຍປົກກະຕິ. ຂະຫຍາຍຕາໜ່າງສະຖານີອຸຕຸນິຍົມຢູ່ບັນດາເມືອງທີ່ຍັງບໍ່ທັນມີສະຖານີອຸຕຸນິຍົມໃຫ້ໄດ້ 35 ສະຖານີ, ຂະຫຍາຍຕາໜ່າງສະຖານີອຸທົກກະສາດໃນເຂດທີ່ມີຄວາມສ່ຽງໄພນ້ຳຖ້ວມໃຫ້ໄດ້ 25 ສະຖານີ.